ແລ້ວກໍສຽງຍົນເນາະ ສຽງອັນວ່າຍົນ. ໂອ້ ເອົາ ມື້ນີ້ດີໃຈເນາະ. ໂອ້ ກຳລາ ເປັນຈັ່ງໃດທ່ານ? ເດີ ເດີ. ອໍ ໂຕ ມາຕໍ່ກັນເລີຍ. ບລັອກ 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 ມັນມີບລັອກ. ເອົາກ່ອນ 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 ເອົາກ່ອນ. ເອີຍ ອັນ ມື້ອື່ນນະ ເອົາບລັອກອີກ 200 ເດີ. ເອົາບລັອກ 200 ບໍ່ມີງົບບໍ່? ຮະ? ຫຼືບໍ່ເອົາ 500? ເພາະເພິ່ນຊິເອົາແຕ່ພໍແຕ່ຊ່ຳນີ້ຫັ້ນນະ. ຄິດວ່າຊິໃຫ້ເອົາມານຳກັນເລີຍ ຢ່າວ່າມັນໜັກວ່າ. ໂອ້ ບໍ່ໄດ້ ບໍ່ໄດ້ເນາະ. ອັນນີ້ກໍຍັງສອງຂີດ ບໍ່ກ້າໄປ. ເອົາມາສົ່ງມື້ອື່ນກໍໄດ້ ເຂົາວ່ານັ້ນ 200 ເດີ 200 ໄດ້ບໍ່? ຮະ? ມື້ນີ້ບໍ່? ຖືວ່າທັນບໍ່ມື້ນີ້? ສົ່ງມື້ນີ້ເລີຍບໍ່? ອີງຕາມແລ້ວແຕ່. ຮະ? ຮະ? ບອກໃຫ້ມັນ ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ. ເມືອກໍເດີ ລອງໄລ່ເບິ່ງ ບລັອກ 200 ກັບປູນຫ້າສອບ ລອງໄລ່ເບິ່ງເດີ. ໄດ້ ໂດຍ ໂດຍ ໂດຍ. ດີໃຈເນາະມື້ນີ້ເນາະ. ໂອ້ ລ້ວນອີ່ຫຼີເນາະ. ໂດຍ ໂດຍ ຂອບໃຈ ຂອບໃຈ. ບລັອກ 200 ກັບປູນ. ໂຕ ຮະ? ທາງກໍໝຸ່ນເບິດ ໝຸ່ນເບິດຂີ້ຕົມເນາະ. ໝຸ່ນເບິດຂີ້ຕົມ. ຊິມາໄດ້ບໍ່ເຮີ້ຍບັດນີ້? ເວົ້າບໍ່ໄດ້ ໂດຍເຮົາບໍ່ໄດ້ແຮງຄືໂດຍເພິ່ນເດ້. ບໍ່ ຮະ? ປິດ ປິດ. ເອົາ ເຈົ້າຄືລັກຫົວຄືຝັງໄວ້ໄດ້ບໍ່ຄຳລະ? ມັນບໍ່ເປັນຫຍັງບໍ່? ຍັບເຂົ້າມາຢູ່. ຍັບຢູ່ເດ້. ເຈົ້າຕ້ອງອັນ ເຈົ້າຊິຕິງມາ ຫຼືວ່າຄຸມໄຟໃສ່ບໍ່ຕິດບໍ່ຄຳລະ? ມັນຍັງເປັນ ມັນຍັງປຽກຢູ່ເນາະ. ຍັງປຽກຢູ່. ຫຼືວ່າຕ້ອງຕັດບໍ່ຊັ້ນ? ຕັດມັນແຈບມັນຈຳບໍ່? ຕັດ ຕ້ອງໄດ້ຂຸດຫຼຸມ ຕັດ ຕ້ອງຂຸດກ່ອນເນາະ. ແຕ່ມັນກໍຫາກປົງລົດຢູ່ແລ້ວ. ເວົ້າບໍ່ໄດ້ເນາະ. ກູດ ໂອ້ຍ ນັ້ນແຕກເບິດ ຈະວ່າເທົ່າໃດນະ. ໂອ້ຍ ບໍ່ຄຸ້ມເດ້ເນາະ. ບໍ່ຄຸ້ມເດ້ ມັນກະຕົ້ນນຳມັນນະ. ໂອ້ ພໍ່ແມ່ພີ່ນ້ອງເອີຍ ບາດນີ້ ໂອ້ ຊາຍມາແລ້ວ ຖືວ່າ ມາຄົບ ມາຄົບ ແມ່ນແລ້ວ ແພງແລ້ວເນາະ. ຍັງແຕ່ບລັອກ ເຫັນຂອງເຂົາເຈົ້າແຕກແລ້ວ. ໂທ້ ພີ່ນ້ອງເອີຍເນາະ. ເອົາ ຄຳຫຼ້າ ອັນແຮ່ຊາຍອັນນີ້ກະເປັນເງິນຂອງທາງພີ່ລິດຊີເນາະ ຄືເກົ່າ ພີ່ນ້ອງເອີຍ ທີ່ວ່າຢູ່ໃນຊຸດດຽວກັນກັບອັນວ່າເຮົາແຈ້ງໄປມື້ນັ້ນແຫຼະເນາະ. ໂດຍ. ແຕ່ວ່າຖ້າວ່າເປັນບລັອກ ອັນວ່າບລັອກໜຶ່ງ 200 ກັບປູນຫ້າສອບນີ້ ກໍຈະເປັນງົບຂອງອັນ ຂອງທາງເອື້ອຍພີ່ລັກ ພີ່ນ້ອງເນາະ ເພາະວ່າເຮົາມາເພີ່ມເຕີມອີກເດ້ ມັນບໍ່ພໍເນາະ. ຍັງອົມຍັງນີ້? ອົມຍິ້ມ. ອົມຍິ້ມ ຄືບໍ່ຍິ້ມຊະ? ຄືຮຸບເລີຍຢູ່. ອົມຍິ້ມ ບໍ່ເຮັດໜ້າຮຸບເລີຍຢູ່. ໂອ້ ໃຫ້ມັນສົມຊື່ເລີຍກວ່າ ອົມຍິ້ມກໍໄດ້. ຮຸບເລີຍ ຖືກຈົນຫົວຄວັນແລ້ວວະ. ໂຕ ຖືວ່າໄລ່ມາຄົບແລ້ວ ແຮ່ຊາຍ ພີ່ນ້ອງເອີຍເນາະ. ຈະຮູ້ຢູ່ບໍ່ແບບເຮືອນເພິ່ນຊິເຮັດແບບໃດ ບ່າວແສນ? ຍັງບໍ່ຮູ້ເດ້. ຄຳຫຼ້າຮູ້ແລ້ວບໍ່? ມາເບິ່ງຢູ່ບໍ່? ລອງເບິ່ງຢູ່ນີ້. ອະທິບາຍໃຫ້ບ່າວແສນຟັງເດີ. ບໍ່ເຂົ້າໃຈປານໃດ ຖ້າຈະ ນີ້ ມາລອງເບິ່ງນີ້. ຂ້ອຍຖາມຊ່າງແກ້ວແລ້ວ. ບໍ່ຄິດຮູ້ແລ້ວ. ຂ້ອຍຍັງບໍ່ໄດ້ຮູ້ນຳໄດ້ນີ້ນະ. ຮູ້ແລ້ວ ຂ້ອຍຮູ້ແລ້ວ. ຂ້ອຍບໍ່ໄດ້ຮູ້ເດ້. ຄືໂຕນີ້ນະ ເພິ່ນຊິຈົ່ງໄວ້ນັ່ງເນາະ. ອັນນີ້ເພິ່ນຊິກໍ່ອ້ອມເລີຍ. ອໍ ເປັນຕົວແອວບໍ່? ຄືແມ່ອຸສານີ້. ເຂົ້າໃຈແລ້ວ ເຂົ້າໃຈແລ້ວ. ມານີ້ນະ ເພິ່ນຊິເປີດປະຕູເລີຍ ປະຕູໃຫຍ່ນີ້. ປະຕູໃຫຍ່ທີ່ ບັດນີ້ເພິ່ນຊິຫ້ອງໂລ່ງເລີຍໂຕນີ້. ບັດນີ້ຫ້ອງນອນເພິ່ນຊິເອົາໂຕນີ້. ອໍ ຫ້ອງນອນຊິແບກເຂົ້າຫັ້ນ. ແມ່ນ. ແຕ່ນັ້ນເປັນຫ້ອງໂຖງ. ແມ່ນ ຫ້ອງໂຖງໂຕນີ້ມາຊິ. ໂອເຄ ໄປຊັ້ນກໍງາມຢູ່. ງາມຢູ່ເນາະ. ໄດ້ເລື່ອງ ໄດ້ເລື່ອງ. ນີ້ນະ ເພິ່ນຊິວ່າ ຄຳວ່າບໍ່ໃສ່ປົງຢ້ຽມບັງນີ້ ຊິໃສ່ບລັອກແກ້ວ. ກໍອີກຢ່າງເພິ່ນບໍ່ເປັນຫຍັງ ມັນເປັນຫ້ອງນອນເດ້. ເຮົາໃສ່ທາງເທິງພຸ້ນ ໃສ່ທາງຂ້າງພຸ້ນ. ແມ່ນແລ້ວ ແມ່ນແລ້ວ. ເອົາ ກໍຕາມເພິ່ນນັ້ນແຫຼະພີ່ນ້ອງເນາະ. ຕາມເລີຍ. ກໍໂອເຄຢູ່ ໄປຊີ້ກໍງາມຢູ່. ເອີ ພຸ້ນປະຕູເພິ່ນຢ້ຽມ ວ່າປະຕູເຮືອນຄົວອອກຫັ້ນເລີຍ. ອັນນີ້ເຂົາວ່າເຮັດຫ້ອງນອນດຽວນະ ມັນກໍໄດ້ ໄດ້ເນາະ. ເອີ ເຮັດຫ້ອງນອນດຽວເດ້. ໄດ້ຢູ່ ຫ້ອງນອນດຽວກໍໄດ້ຢູ່ ທຳມະດາເດ້ຊ່ຳນີ້. ຕັກດິນຊາຍກໍ ອໍ ຊິໄປເຮັດວຽກບໍ່ຫຳນະ? ເຮັດວຽກ ບໍ່ທຳມະດາເນາະ. ໄປຕັກດູ ເອົາຕັກມາ ເຮັດຈັ່ງໃດ? ນີ້ ບັດຊິບໍ່ໃຫ້ຕັກກໍດີ ບັດບໍ່ ພີ່ນ້ອງເອີຍເນາະ ຖືວ່າ ຊ່າງເພິ່ນເມືອກ່ອນແລ້ວ. ມັນຄ່ຳແລ້ວລະວ່າ ຈະຫຼິ້ນຈົກ ພໍດີມື້ອື່ນ ມື້ອື່ນພຸ້ນແຫຼະເພິ່ນຈັ່ງ ເຮັດວຽກເອົາ. ຖືວ່າເຮົາກໍຄືວ່າແຫຼະພີ່ນ້ອງເນາະ ແຮ່ຊາຍກໍຖືວ່າມາຄົບແລ້ວ ຄົບທັງບລັອກນີ້ຢູ່ໃນຊຸດໂຕທີ່ວ່າ 3 ລ້ານ ເອີຍ ບໍ່ແມ່ນ 3 ລ້ານ 4,730,000 ນັ້ນແຫຼະພີ່ນ້ອງເອີຍເນາະ ຢູ່ໃນຊຸດນັ້ນ ເພາະວ່າບໍ່ແສນຈ່າຍເງິນເພິ່ນແລ້ວໂຕນີ້ນະ. ບັດນີ້ຍັງແຕ່ພວກບລັອກ 200 ກັບປູນອີກຫ້າສອບບາດນີ້. ຖືໄປແລ້ວໂຕຈະເຮັດວຽກເນາະ. ເບິ່ງເດີ ເບິ່ງເດີ ສຽມໄດ້ ສຽມໄດ້. ຖືໄປເອງ ເບິ່ງກະຈັງ ພໍດີຄຶດນຳຊ່າງຢູ່ພີ່ນ້ອງ ແຕ່ກີ້ກະຊ່າງເພິ່ນກະ ໂອ້ຍ ຈຸແລ້ວບັດນີ້ວ່າຊັ້ນ. ບໍ່ ຢ້ານເດ້ ຢ້ານ ຢ້ານວ່າຝົນຕົກ ບໍ່ມີງົບເນາະ. ຢ້ານຝົນຕົກ ຢ້ານແຮ່ຊາຍແລ້ວມາບໍ່ໄດ້ວ່າຊັ້ນ. ຍັງດີແຕ່ວ່າມາຄົບແລ້ວລະ ບັດນີ້ມາມື້ອື່ນເພິ່ນກະເຮັດໄດ້ເຕັມທີ່ເລີຍ. ປູນກະມີແຫຼະເນາະ. ແມ່ນໆ. ຍັງຈັກສອບໃສ່ນຳຫະ? ຮະ? ຫົກ ຍັງຫົກສອບ. ໂອ້ຍ ໄດ້ຫຼາຍ ເຮັດເລື້ອຍໆຊະເນາະ. ໄດ້ຢູ່ ເພາະມື້ອື່ນກໍໃຫ້ສັ່ງເຂົ້າມາອີກເດ້. ມື້ອື່ນບລັອກ 200 ກັບປູນຫ້າສອບ. ແຖມນ້ອງສະຫຼາເປົາໜຶ່ງເດ້. ເຈົ້າກໍແຍກໄວ້ ຢ່າລືມເດ້. ເອີ ຂ້ອຍຍັງສັ່ງມາອີກຫ້າສອບ. ບອກໃຫ້ລາວເອົາເມືອເລີຍ ມື້ອື່ນນີ້ແຫຼະ. ແທນເພິ່ນບໍ່ເປັນຫຍັງດອກ ເພາະວ່າເຮົາແທນປູນເພິ່ນບໍ່ໄດ້ກໍເອົາເງິນນັ້ນແຫຼະໃຫ້ເພິ່ນ. ແມ່ນແຫຼະເນາະ. ເອົາສອບໜຶ່ງ 70 ປາຍພັນບໍ່? 80 80 ປາຍເນາະ. ແມ່ນ ປູນຂຽວ ເຂົາວ່າປູນແດງ ເຂົາວ່າບວກສົ່ງແລ້ວມັນສອບລະແສນພຸ້ນຈະຮອດໄດ້ຕໍ່ໄປນະ. ຮອດນັ້ນແຫຼະ. ເອີ ເພິ່ນຈະຮອດ ນີ້ເພິ່ນຍັງເອົາ ຮອດແລ້ວ ຈະຮອດແລ້ວ. ເພິ່ນຊິມາ ມາບໍ່ມື້ນີ້? ບໍ່ໄດ້ມາ ບໍ່ໄດ້ມາມື້ນີ້. ມື້ອື່ນບໍ່? ທາງເບິ່ງລະເບິ່ງມຸງຢູ່ກິນ ລະກໍບໍ່ໄດ້ວ່າຊິມາຫຼືບໍ່ມາ ລະເບິ່ງມຸງກ່ອນລະວ່າ. ແຕ່ເວັນຍັງສູງຊິ ຂ້ອຍວ່າບໍ່ເຫຼືອແລ້ວ ຂ້ອຍວ່າ ເນາະ. ເອີ ໄປຫວຽດຊ້ຳ. ເຮົາຢ້ານແບບວ່າ ສາມຖ້ຽວເລີຍມື້ນີ້ ເນາະ. ເທີ່ຍວກັນໜ້ອຍດຽວໜຶ່ງຕິ ແຕ່ວ່າຫົນທາງຍາກເນາະ. ເອີ ບໍ່ ກໍມັນກໍໄຄ ແຕ່ວ່າມັນບໍ່ໄກເນາະ. ຊາຍຫຼາຍກວ່າເກົ່າ. ຄັກແລ້ວບັດນີ້ ໂອ້ ດີໃຈນຳຫັ້ນແຫຼະພີ່ນ້ອງ. ເປັນຫຍັງຄືວ່າຊັ້ນ ຢ້ານແບບວ່າຊ່າງໂຈະ ຊ່າງໂຈະມາແຫຼະ ເຮົາມາກໍ ເອີ ຈັກຊິອັບເດດແບບໃດໃຫ້ກັບພໍ່ແມ່ພີ່ນ້ອງ. ແມ່ນ ມັນບໍ່ມີຄວາມຄືບໜ້າ ມັນກໍບໍ່ມີໃຜຢາກເບິ່ງພີ່ນ້ອງເອີຍເນາະ. ແມ່ນ FC ກໍບໍ່ຕິເພິ່ນດອກເນາະ. ຖ້າວ່າ ເອີ ແຕ່ລະມື້ແຕ່ລະວັນມັນມີແນວເຮັດ ເອົາເອງໂຕ ແນວທຳໄປເລື້ອຍກໍ ຮະ ຄວາມສູງບໍ່ນະ? ແອວມັນບໍ່ທາງນັ້ນນະ? ແອວ ແຕ່ວ່າເພື່ອປູຕາກະໂລຂຶ້ນອີກ ເທພື້ນຂຶ້ນອີກ ຂຶ້ນແຜ່ນອີກເດ້. ເອີ ເອົາ ເພາະດິນມັນນຸ ມັນຄ່ອຍພຸ້ນເດ້. ທາງນີ້ນະ ທາງນີ້ບໍ່ໄດ້ຂຸດລົງຫຼາຍບັດນີ້. ເອີ ທາງນີ້ບໍ່ໄດ້ຂຸດ ທາງນັ້ນບັດ ທາງນັ້ນບໍ່ໄດ້ກໍ່ ຍົກທາງນັ້ນຂຶ້ນເດ້ ໃຫ້ມັນເຕີກັນເນາະ. ເອີ ເອີ ຂຸດດິນໂພດ ຂຸດອັນນີ້ໃສ່ນີ້ຄຳຫຼ້າ ຊິຍາກຫຍັງ? ຮະ? ບໍ່ພໍກໍຂຸດກ່ອນ ບໍ່ພໍກໍຂຸດເອົານີ້ກ່ອນນີ້. ເອີ ມັນເຕັມນະ. ໂອ້ຍ ເຜີໆນີ້ວ່າບໍ່ໄດ້ເດ້ ຜູ້ຂຸດເອົາບໍ່ໄດ້ແຖວເວິງນຳນີ້. ໂອ້ຍ ພໍໄປຈັກເນາະ. ໂອ້ຍ ຈະໄປເຫຼືອ ບໍ່ໄດ້ຕໍ່ໄປ ເລື່ອງທີ່ມີເງິນມີຄຳກໍກໍ່ໄປນັ້ນອີກ. ເອີ ໂອ້ຍ ພໍ ເອີ ຈະວ່າພໍດີໄປຈັກ. ພໍ ວ່າເຮົາເອົາໃສ່ມັນເປັນ ວ່າເຮົາແຍກວ່າມັນເປັນຫ້ອງເປັນຫ້ອງ ມັນກໍເບິ່ງອອກເລີຍເນາະ. ໂອ້ ຖ້າແມັກດຸໝັ່ນດີນີ້. ໂອ້ ລາວ ເອີ ຂ້ອຍຢ່າເດ້ ຂ້ອຍບໍ່ຊີ້ໃສ່ດອກ ແຕ່ວ່າອະທິບາຍໃຫ້ວ່າຖ້າແມັກນີ້ລາວ ອັນນ່າ ຂົນຫີນຊາຍມາໃຫ້. ເອີ ເຈົ້າດຸຢູ່ຕິ ບໍ່ກ້າຖ່າຍເນາະ. ເຈົ້າດຸຢູ່ ຫາກຂ້ອຍບໍ່ກ້າຖ່າຍເຈົ້າ. ເອີ ເຈົ້າພຸ້ນນະ. ເອີ ຢ້ານ ໃຫ້ພໍ່ເອົານ້ຳມາໃສ່ ກ່ອນເຊົ້າເລີຍນີ້ເນາະ. ບໍ່ໄດ້ທຳມະດາພີ່ນ້ອງເນາະ ເບິ່ງແດ່. ປຸ້ຍ ເອີ ບໍ່ໄດ້ປາກປຽກນຳລູກ ບໍ່ໄດ້ກໍໄດ້. ເບິ່ງໄປພີ່ນ້ອງເອີຍເນາະ ມີແຮງເດ້ບາດນີ້ພີ່ນ້ອງເອີຍ ດີໃຈນຳຫັ້ນເຈົ້າເອີຍ. ທີ່ວ່າທາງແຮ່ຊາຍມັນແບບເຂົາເຈົ້າເອົາມາສົ່ງແລ້ວຫັ້ນນະ ມາຄົບເບິດ. ຕະກີ້ກໍກັງວົນໃຈເລື່ອງມັນມາບໍ່ໄດ້ຫັ້ນແຫຼະ ມັນ ຢ້ານແບບອາທິດໜຶ່ງສອງອາທິດພຸ້ນໃດ໋ ບໍ່ຈິດຄິດຫັ້ນໃດ໋. ຢ້ານວ່າເພື່ອແຫ້ງ ໂອ້ ຢ້ານບ່ອນອັນນ່າໃກ້ຫົວໆນະ ຄືວ່າມີນ້ຳຢູ່ຊີ້ດອກ. ມີ ມາໄດ້ເນາະ ລົດກໍໄດ້. ບໍ່ ພື້ນມັນແໜ້ນຊື່ໆເດ້ເນາະ ຄຳລະ ພື້ນມັນແໜ້ນຊື່ໆ ແຕ່ວ່າພື້ນມັນບໍ່ແໜ້ນນີ້ບໍ່ນັ້ນເນາະ. ຮະ ບໍ່ຈັບນະ ເສົາຕັ້ງໃໝ່ນະເຮີ້ຍ ພີ່ ຈັບພີ່ ໂຕຕັ້ງແລ້ວເລີຍ. ຮະ ຢ້ານບໍ່? ໂອ້ ຈ່າຍເຂົາ ຈ່າຍເພິ່ນຂັບໄວ້ທັງສາມທາງພຸ້ນຕິ ໃສ່ຈ່າຍອີກເນາະ. ມັນກໍຮອດ 24 ຕະຫຼອດ 24 ຊົ່ວໂມງ. ຮອດຕະຫຼອດ 24 ຊົ່ວໂມງເດ້. ວ່າແລ້ວກະເທເຊົ້ານີ້ກະ ມັນຊິຮອດແລ້ວ. ໂຕນຳເຈົ້ານະເຊື່ອຢູ່ໂຕນີ້ ໂຕນີ້ຕະຫຼອດ 24 ຊົ່ວໂມງແລ້ວ. ກາຍແລ້ວ 3 ມື້. ແມ່ນຢູ່ເນາະ. ຄັກໆໆໆ ບາດນີ້. ໂຫ ບໍ່ໄດ້ມີໄຊເວີຍ ບໍ່ໄດ້ຢາມງົວສອນໄຊນະ. ມີໄຊ ໄຊ ມື້ຕອນຍໍບໍ່ແຊນ ບໍ່ທັນເນາະ. ບໍ່ໄດ້ ບໍ່ທັນ ບໍ່ທັນ ມາບໍ່ທັນ ມາບໍ່ທັນ ແລ້ວກະມື້ນີ້ກະມາບໍ່ທັນອີກ ມື້ນີ້ກະ ຖືວ່າບໍ່ໄດ້ຍົກຊ່ອຍເລີຍ. ບໍ່ຈິດກໍບໍ່ໄດ້ຍົກຮອດຊ່ອຍຈັກເສົາເລີຍ ບໍ່ຈິດກໍໄດ້ ບໍ່ໄດ້ຍົກຊ່ອຍເລີຍ ພີ່ນ້ອງເນາະ. ນັ້ນແຫຼະ ພີ່ນ້ອງເອີຍ. ເປັນຫຍັງເຮົາມາບໍ່ທັນອີກເນາະ ວ່າມັນບໍ່ແມ່ນແນວຖ້າກັນເດ້ ພີ່ນ້ອງເອີຍເນາະ. ເຮັດໄປເລີຍ. ບໍ່ຄຳເມືອລະ ເມືອລະບໍ່ ບໍ່ຄຳ ເມືອລະ. ໂອເຄ ໂອເຄ ຈັ່ງວ່າກັນອີກເທື່ອ. ໂອເຄ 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 ໂອເຄວ່າ ລະວັງໄດ໋ເມືອ ວ່າດອກ ຄິດວ່າຜູ້ເຖົ້າມາວ່າໄດກະ ເປັນຈັ່ງໃດຄືວ່າບໍ່ໄຫວ ເປັນຈັ່ງໃດວະ ມັນເຖົ້າແລ້ວ. ໂອ້ຍ ລຸ້ນບໍ່ຈິດຂີ່ ລຸ້ນບໍ່ຈິດຂີ່ສູ້ກັບເຈົ້າກະເປັນເທົ່າໃດປີບໍ່ແຊນ ຄິດວ່າຜູ້ເຖົ້າມາບໍ່? ວ່າເນາະ ຂີ່ຕອນນັ້ນກໍໃຫ້ເພິ່ນ ແຕ່ພໍບໍ່ຈິດໄດ້ຮູ້ຈັກໃໝ່ ບໍ່ຈິດໃຫ້ກໍນຳເລີຍ. ມັນ ຢ້ານລົດຜູ້ເຖົ້າມາຂີ່ກ່ອນ ບໍ່ຢ້ານຜູ້ເຖົ້າຮ້າຍບໍ່? ຢ້ານຢູ່ແຫຼະ ໂພດຫຼອກ ເຈົ້າກໍຂີ່ລົດ ຂີ່ຮອດລົດຜູ້ເຖົ້າມານີ້. ມັນຈຳເປັນເດ້ ຈຳເປັນບໍ່? ເປັນບໍ່ເອົາມາກໍບໍ່ໄດ້ມາ ບໍ່ໄດ້ມາຕິ ເນາະ. ຂີ່ແຕ່ຕ້ອນແຕ່ແຖວບ້ານ. ເອົາ ຖືກລາງວັນທີ 1 ກ່ອນ ຂ້ອຍຊິຊື້ໃຫ້ເດີ. ຮະ? ຖືກລາງວັນທີ 1 ຂ້ອຍຊິຊື້ໃຫ້ໃໝ່ຫວາ. ເອົາສີໃດ ເອົາສີດຽວກັນເນາະ. ສີດຽວ ຖາມໄວ້ກ່ອນເລີຍບໍ່? ສົມບົດບາດແທ້ເນາະ. ສາທຸເນາະ. ໄປເດ້ ກັບເດີ. ອ້າວ ອັນນີ້ກໍຄືຂີ່ນຳກັນມາອີກບາດນີ້. ຈັບກັນ ຈັບກັນ. ບໍ່ຈ່ອຍເດ້ ລົດບໍ່ຈ່ອຍໄປໃສຊະ? ລົດບໍ່ຈ່ອຍແລ້ວນີ້. ເອົາລົດເຈົ້າໄດ້ຊະ? ຂ້ອຍ ຖິ້ມໄດ້. ຮະ? ດຽວກັນ ພະຍາດດຽວກັນ. ໄປຕິດມານຳບໍ່ຈ່ອຍຊ່ວງນີ້. ໄປເອັກຊະເຣເບິ່ງ. ພະຍາດດຽວກັນ. ຍັງບໍ່ທັນແລ້ວບໍ່? ການເອັກຊະເຣ. ກໍເລີຍມານຳບໍ່ຈ່ອຍກ່ອນ. ແມ່ນ. ບໍ່ເປັນຫຍັງເນາະ ຜູ້ໃດເອັກຊະເຣແລ້ວຜູ້ໃດຕິ. ແມ່ນ. ຖ້າເອັກຊະເຣບໍ່ແລ້ວກໍຕິດນຳບໍ່ຈ່ອຍໄດ້ມາກ່ອນເນາະ. ເອົາ ສູ້ໆ ສູ້ໆ ເນາະ. ໄປ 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 ຕິດນຳບໍ່ຈ່ອຍແທ້ລະ. ໄປ ໄປ. ເຈ້ ໜ້ອຍຕາມຫຼັງຂອງເມືອຄືກັນແດ່ນີ້ກະ. ຂອງແທ້ບໍ່ກະຕານະ? ຂອງແທ້ແລ້ວນີ້ນະ. ແລ້ວ ເຮັດສູດລະໂລດ ຈັ່ງບໍ່ໄດ້ອັນວ່ານັ້ນ. ຕັ້ງໄວ້ອັນນັ້ນຮ້ານຂາຍ. ຫາຊື້ບໍ່ມີໄດ້ເນາະ. ມີ. ອໍ ລາວຄືຊິຄຽດແຮງເຕີບເດ້. ໂຢເນາະ ເອົາໄດ້ມີແຕ່ຂາດ ຂາດເອົາລະ. ຊື້ໃສ່ກໍບໍ່ໄຫວເດ້ເນາະ. ບໍ່ໄຫວ ຊື້ນີ້ກໍສອງເທື່ອຊື້ແລ້ວ ຂາດ. ເຮັດເບິ່ງລະເຮັດ ເຮັດວິທີນີ້ແຫຼະບາດນີ້. ຂຶ້ນງວຍກໍຍັງໄດ້ບາດນີ້ນະ. ໂອ້ໂຫ ໂພດໂພລີລໍເລີຍ. ສີວ່າຫ້ອງອະກໍ ມື້ວ່າມາຖືກເລກນີ້ ອັນນ່າ ລົດອັນນ່າ ມາເລເຊຍກໍເອົາຢູ່ບໍ່? ໂອ້ ຂ້ອຍຊິໃຫ້ຊື້ໃຫ້ລາວແລ້ວກໍໄດ້ເນາະ ຍັງຊິມາລຳຂ້ອຍຢູ່ ຍັງຊິມາຍາດຂ້ອຍຢູ່ນະ. ໂອ້ຍ ຊື້ໃຫ້ວ່າຄຳຫຼ້າພຸ້ນ. ເອີຍ ໂອເຄ ໂອເຄ ຈະຊື້ລົດຖີບ ຍ່າງໄປຍ່າງມາຊິກະພັນບັດນີ້. ລົດຖີບກໍໃຫ້ອັນນ່າ ແມ່ຂີ່. ຂ້ອຍຖີບລົດນ້ອງມື້ນັ້ນປະ ຍ່າງເອົາດີກວ່າຂ້ອຍ. ເມື່ອຍ ເມື່ອຍເນາະ. ໄປໆ ໂອເຄ ໂອເຄ. ຈັກໜ້ອຍກໍອອກຄືກັນໄດ້ ອີກ 7 ນາທີກໍອອກໄດ້ນີ້ກະ. ໂອ້ໂຫ ບໍ່ມາດອກມື້ ບໍ່ມາດອກ ບໍ່ມາດອກມື້ນີ້ ມື້ໃໝ່ ມື້ໃໝ່. ໂອເຄ ໂອເຄ ໄປ ໄປ ໃຫ້ມັນທັນເພິ່ນເດີ. ປະມານນີ້ເດີ ພໍ່ແມ່ພີ່ນ້ອງ ເອັຟຊີ. ນີ້ເດ້ ດິນກໍມັນ ໂອ້ຍ ອ່ອນໄດ໋ຄຳຫຼາຍ ດິນນີ້ນະ. ບໍ່ ຊ່າງເພິ່ນເຮັດຮຽບຮ້ອຍ ເຮົາຊິມີວຽກເຮັດຫຼາຍຢູ່ດອກ. ແມ່ນໆ ຂົນດິນ ເປັນວຽກຂອງເຮົາ. ຂົນດິນ ຂົນດິນ. ຊ່າງຍອດ ຄຳຫຼາຍຂົນດິນ. ລໍມາອີກ ມີຢູ່ບໍ່ລໍນະ? ບໍ່ມີລໍເລີຍ. ເນາະ ຕ້ອງມີວິທີ ໃສ່ຄຸ ໃສ່ເປົາໄມ້ສອດ. ປາໂທ້ ເພື່ອຊິພໍເນາະ ເທໄປໄດ້ເຕີບຢູ່ດອກຂ້ອຍວ່າ. ຫົນທາງເລະເບິດພີ່ນ້ອງ ຊ່ວງຍາມຝົນເນາະ ມັນກໍໄດ້ນີ້ແຫຼະ. ໂດຍ ໂດຍ. ມາ ມາ ມາ. ຕອນນີ້ຢູ່ເຮືອນບ່າວຄຳຫຼ້າ. ຕັ້ງສາວເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ ໂອ້ຍເນາະ ມີແຕ່ເຄື່ອງຂອງອຸປະກອນມີເດີພີ່ນ້ອງເດີ ມີຄົບແລ້ວ ໃນເລື່ອງກອງແອວເທຄານຄ່າຊ່າງນີ້ຖືວ່າມີພີ່ນ້ອງເອີຍເນາະ ມີແຕ່ພຸ້ນແຫຼະ ໂຕອັນນ່າໂຄງຫຼັງຄາ ສັງກະສີໄມ້ນັ້ນແຫຼະພີ່ນ້ອງ ຄ່າຊ່າງໂຕເທິງໆນັ້ນແຫຼະ ຍັງບໍ່ທັນມີໂຕນີ້ກັບບລັອກເດີພີ່ນ້ອງເດີ ຍັງຂາດຫຼາຍຢ່າງຢູ່ ເຫັນວ່າສຳເລັດນີ້ຄືຈະເປັນໜ້າຍົກເສົາກອແອວເທຄານເນາະ ມີພີ່ນ້ອງເອີຍ ໂຕນີ້ກໍໄດ້ ເພື່ອລໍເບິ່ງລໍຊົມໄປນຳກັນເນາະ ວ່າຊິແລ້ວມື້ໃດ ເວລາມັນແລ້ວນີ້ກໍຊິໃຫ້ບ່າວຄຳຫຼ້າເພິ່ນນີ້ແຫຼະນີ້ ພາກັນຂຸດໂຄນນີ້ມາໃສ່ພີ່ນ້ອງເນາະ ມາໃສ່ອັນນ່າ ໂຕເຮົາຊິເຮັດຫ້ອງມັນນັ້ນເດ້ ຂັດຫ້ອງມັນນະພີ່ນ້ອງເອີຍເນາະ ເພື່ອຊິໄດ້ເທພື້ນເນາະ ພໍດີງາມເນາະ ມັນຈະງາມ ພໍດີງາມປະ ເບິ່ງໄປ ໄດ້ກໍໄດ້ ບໍ່ນ້ອຍບໍ່ໃຫຍ່ເດີພີ່ນ້ອງເດີ ພໍດີງາມ ເຈັດພໍດີງາມເລີຍ ຕິດຕາມຮັບຊົມເບິ່ງໄປນຳກັນ ລັກສະນະມັນຊິເປັນແນວໃດເນາະ ເພາະວ່າໃນເລື່ອງຂອງແຜນເຮືອນນີ້ຄືເຮົາຄິດອອກແລ້ວພີ່ນ້ອງເອີຍເນາະ ມີແຕ່ວ່າຝາກພໍ່ແມ່ພີ່ນ້ອງ FC ລໍລຸ້ນລໍຊົມເບິ່ງໄປນຳກັນ ມັນຊິເປັນຄືຄິດບໍ່ ວ່າຊັ້ນຫັ້ນນະ ຮັບຮອງວ່າສວຍງາມ ພໍດີຕະມຸຕະມິເນາະ ຕະມຸຕະມິເດີ ແມ່ນນະ ຖືວ່າສວຍງາມ ງາມເໝາະໆແມະໆນະ ວ່າໄດ້ກະ ພໍດີຢູ່ ເວົ້າງ່າຍຟັງຍາກບໍ່ ພໍດີຢູ່ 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 ງາມ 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 ບັນຍາກາດຍາມມື້ແລງ ພີ່ນ້ອງເອີຍ ຕະມຸຕະມິແທ້ເດ ນ້ອງຫຼ້າມາໜ້າຮັກແທ້ຫວາ ເອົ້າ ບາດນີ້ເປັນເພງເສີຍ ບໍ່ງາມແທ້ ໄວພີ່ນ້ອງເອີຍເນາະ ລົດຊາຍເພິ່ນກໍໄດ້ເນາະ ດຽວໜຶ່ງ ຢືມມັນສີດລົດ ສີດນຳເຮືອນເຈົ້າເດ້ ໂອ້ ສີດກະເວົ້າເນາະ ໄດ້ຢູ່ບໍ່ ສີດກະເບິ່ງກ່ອນ ຂີ້ຕົມຫຼາຍໄປຊິ ຂ້ອຍກໍບໍ່ຢາກຮັບປະກັນປານໃດເດ້ໂຕນີ້ ນ້ຳມັນບໍ່ຢາກພໍແລ້ວບໍ່ຈິດ ເອົາ ນ້ຳມັນກໍເບິດໃດ ເອົາ ໂທ້ເນາະ ນ້ຳເປີດບໍ່ ນ້ຳຂັງເນາະ ເອີ ມັນບໍ່ຄືໃນນ້ຳມັນນະ ບໍ່ ສີດກໍຄືເກົ່າ ສີດກໍເຈົ້າເມືອເຮືອນກໍຊິໄປເປື້ອນຢູ່ຫັ້ນຄືເກົ່າ ຂ້ອຍກໍວ່າຢູ່ ເຈົ້າກໍຕ້ອງສີດຢູ່ເຮືອນເຈົ້າພຸ້ນແລ້ວ ເອີ ບໍ່ແມ່ນວ່າບໍ່ຢາກໃຫ້ສີດ ຕ້ອງຟັງເຫດຜົນມັນຊະກ່ອນ ຢ້ານສີດເສຍນ້ຳຊື່ບໍ່ ເອີ ໂອ້ຍ ເພື່ອຂ້ອຍຊິ ຖ່າຍໄປຊັ້ນເລີຍບໍ່ນະ ຮະ ໂອ້ຍ ເນາະ ສະບາຍດີ ເອີ ໂຍເນາະ ຄືວ່າເພິ່ນໂຈະກອງແມ່ນເລີຍ ເອົາເດ້ ເອົາໄວ້ຊິເດ້ ມາເປົ່າໆ ສະບາຍດີເດ້ ອັນນີ້ ແນວຂາມເນາະ ນີ້ແນ່ ແນວຂາມນະພີ່ນ້ອງເອີຍເນາະ ຊິເບິດແລ້ວເດ້ວ່າ ຄຳຫຼ້າຂົ້ວແນວຂາມນີ້ແຊບຕະຫຼອດເນາະ ຂາຍດີຊຸມື້ເນາະ ເບິດບໍ່ຫວານ ໂອ້ຍ ປັນກັນ ນ້ອງສາວກິນເດ້ ນ້ອງສາວຂ້ອຍກິນ ນີ້ຍັງຢູ່ ເຫັນຢູ່ບໍ່ນ້ອງສາວບໍ່ຈິດ ນ້ອງສາວຂ້ອຍກັບນ້ອງສາວບໍ່ແຊນນີ້ແຫຼະ ພາກັນກິນເດ້ ພາກັນຍາດກິນແຊວບໍ່ແຊນເລີຍ ຈະເຊື່ອຢູ່ວ່າບໍ່ແຊນນີ້ເປັນນ້ອງກັນ ເປັນອ້າຍກັນ ກໍແລ້ວ ຂ້ອຍກໍບໍ່ຈັກເນາະ ແລ້ວບໍ່ ໃຜເປັນອ້າຍ ຄືຢູ່ບໍ່ ຄືຢູ່ບໍ່ ໃຜເປັນອ້າຍເປັນນ້ອງ ຄືອ້າຍຄືນ້ອງກັນຢູ່ບໍ່ ບໍ່ແຊນເປັນອ້າຍ ເຈົ້າອ່ານໄປແລ້ວ ເອີ ອະໄລ ຂ້ອຍເຖົ້າກວ່າບໍ່ນີ້ເນາະ ເຈົ້າເບິ່ງໄດ້ບໍ່ແຊນ ຫັ້ນລະ ຂ້ອຍເຖົ້າກວ່າບໍ່ ເວົ້າດີໆ ຄຳຫຼ້າ ຄືວ່າແຕກຕ່າງ ຂ້ອຍວ່າບໍ່ແຊນເປັນອ້າຍ ວ່າຂ້ອຍໄດ້ເປັນອ້າຍໄດ໋ ຂ້ອຍເປັນອ້າຍໝູ່ນີ້ ບໍ່ຄຳຮູ້ຈັກຢູ່ບໍ່ ບໍ່ຄຳກໍເປັນນ້ອງຂ້ອຍນະ ບໍ່ວຽງ ບໍ່ຄຳກໍເປັນອ້າຍຂ້ອຍຄືກັນ ບໍ່ວຽງກໍຂ້ອຍໄດ້ເປັນ ບໍ່ຄຳກໍເປັນອ້າຍຂ້ອຍເດ້ ບໍ່ຄຳກໍເປັນອ້າຍ ບໍ່ວຽງຂ້ອຍກໍເປັນອ້າຍບໍ່ວຽງອີກ ວຽງ ມີ ບໍ່ວຽງໄຊນີ້ແຫຼະ ໄຊ ເອີ ຂ້ອຍເປັນອ້າຍໝູ່ເບິດເລີຍ ເອົາໄປມາຫຼັງດຽວເບິດ ເອີ ເອົາໄປມາຫຼັງດຽວເບິດ ວ່າຄຳຫຼ້າ ບໍ່ແມ່ນແຕ່ຕຸສິດ ບໍ່ແມ່ນແຕ່ ບໍ່ແມ່ນຕຸສິດ ອ້າຍລູກອ້າຍລູກນ້ອງ ແຕ່ວ່າບ່າວແສນບ່າວວຽງເພິ່ນນີ້ເກີດກ່ອນຂ້ອຍຢູ່ແລ້ວ ເປັນອ້າຍທີ່ຂ້ອຍ ເອີ ອ້າຍໃດ ເອີ ເອີ້ນອ້າຍ ເອີ້ນອ້າຍເດ້ ເອີ ເອີ້ນອ້າຍຄືເກົ່າ ບ່າວວຽງ ບ່າວແສນ ອ້າຍບ່າວຄຳ ບ່າວຄຳກໍຍັງເປັນອ້າຍໝູ່ຢູ່ເດ້ ບ່າວວຽງ 15 16 ກໍອ້າຍຄືກັນຕິ ຈັກໜ້ອຍເຮົາກໍໄດ້ເປັນນ້ອງໝູ່ຕິ ວ່າຊັ້ນ ເຮົາກໍຍັງໜຸ່ມຢູ່ເນາະ ເອີ ຈັກໜ້ອຍເຮົາກໍໄດ້ເປັນນ້ອງໝູ່ເດ້ ບ່າວວຽງເປັນອ້າຍບໍ່ ເຂົ້າໃຈແລ້ວ ເອີ ເຂົ້າໃຈຢູ່ແລ້ວວ່າ ເຂົ້າໃຈແລ້ວ ບໍ່ພໍແນ່ ນ້ອງບໍ່ ບ່າວວຽງ ເຂົ້າໃຈແລ້ວ ອ້າຍ ນ້ອງເຈົ້າບໍ່ ອ້າຍ ອ້າຍເນາະ ອ້າຍເນາະ ຖ້າພໍ່ ລຸງເດ້ ຖ້າພໍ່ແລ້ວກໍແມ່ນພໍ່ບ່າວວຽງບັດນີ້ ອ້າວ ລູກເອື້ອຍລູກນ້ອງລູກອ້າຍ. ແມ່ນໆ ທັງບໍ່ແສນນີ້ຊິເປັນທັງລູກອາ ແມ່ເດ້ ແມ່ບໍ່ແສນນີ້ຊິເປັນນ້ອງຂອງຕາພໍ່. ໄປພີ່ນ້ອງເອີຍເນາະ ຊິຂໍໂຕຈົບຄລິບກ່ອນບາດນີ້ ກັບກ່ອນ ແນວມາຂາມກ່ອນນີ້ເນາະ. ເຮົາກໍມຸກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີເນາະ ເລື່ອງຂອງພີ່ນ້ອງເອີຍເນາະ ເປັນເງິນຂອງທາງຜູ້ໃຫຍ່ຊື່ດິດຊີເນາະ ເອື້ອຍດິດຊີເດີພີ່ນ້ອງເດີເນາະ. ເອົາ ຂໍມຸກຂອບໃຈຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງເນາະ. ມື້ນີ້ບລັອກກໍຄືຊິເປັນມື້ອື່ນພຸ້ນແຫຼະ ເພິ່ນຈັ່ງຊິມາສົ່ງ ມື້ນີ້ມັນຄ່ຳເດ້ເນາະ. ອຳລາໄປກ່ອນ ທາງເຮົາກໍຈະຂໍໂຕກັບກ່ອນ ບັດນີ້ຄ່ຳແລ້ວພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີ. ແນມຂາມ ຖືແນມຂາມຢູ່. ເຕັມປາກ. ໂອ້ ນີ້.